ແຕ່ລະໂບຣກເກີມັນກໍມີຂໍ້ດີຂໍ້ເສຍແຕກຕ່າງກັນໄປເນາະທຸກຄົນເນາະ. ສຳລັບຂ້ອຍທີ່ເທຣດ XR Trade ເນາະ ເທຣດ Binary Option ມານີ້ ຂ້ອຍຮູ້ສຶກວ່າເສຍດາຍແຕ່ Time Frame ບໍ່ສາມາດທີ່ຈະໃຫ້ເຮົາເລືອກໄດ້ວ່າເຮົາຢາກເທຣດ Time Frame ໄລຍະເວລາເທົ່າໃດເນາະ. ແຕ່ວ່າຕົວນີ້ມັນໄດ້ກຳນົດມາແລ້ວ 30 ວິນາທີເນາະ 30 ວິນາທີແບບຈຳກັດເລີຍເນາະ. ເຮົາບໍ່ສາມາດທີ່ຈະປັບປ່ຽນໄປ 1 ນາທີ ເປັນ 5 ນາທີ 10 ນາທີ ກະວ່າກັນໄປເນາະ ຫຼາຍໆ ເປັນສ່ຽວວິນາທີກະເປັນໄປໄດ້ເນາະ. ຄື IQ Option ເນາະ ກະເອີ້ນໄດ້ວ່າ Time Frame ໄລຍະສັ້ນເນາະ ເຮົາກໍສາມາດເລືອກເອົາໄດ້ເນາະ ວ່າຈະເປັນສ່ຽວວິນາທີທຸກຄົນ 1 ວິ 5 ວິ ເຮົາສາມາດເລືອກໄດ້ເນາະ. ແນ່ນອນວ່າຄວາມຜັນຜວນ ຄຳວ່າ Time Frame ໄລຍະຍາວເນາະ ຄວາມຜັນຜວນມັນກະຊິບໍ່ຮຸນແຮງເນາະ ເທົ່າ Time Frame ໄລຍະສັ້ນເນາະ. ແຕ່ຫຼັກໆເນາະ ທຸກໆການເລືອກ Time Frame ເນາະ ມັນຢູ່ທີ່ຄົນເນາະ ມັນຢູ່ທີ່ຜູ້ເທຣດເລີຍເນາະ. ນັກເທຣດແຕ່ລະຄົນວ່າຊິເລືອກເອົາ Time Frame ແບບໃດ ມັກແບບໃດເນາະ. ສຳລັບຂ້ອຍເອງກໍມັກຄວາມຕື່ນເຕັ້ນພໍສົມຄວນເນາະ ທີ່ຂ້ອຍເລືອກເທຣດ Time Frame ໄລຍະສັ້ນເນາະ. ໃຫ້ທຸກຄົນມາເບິ່ງຢູ່ TradingView ເນາະ ວ່າເລື່ອງການເບິ່ງກຣາຟ ແລ້ວກໍເບິ່ງການເລືອກ Time Frame ເນາະ ວ່າມັນມີ Time Frame ໃດແດ່ ແລ້ວກໍເຮົາເຫັນເນາະ ຄວາມແຕກຕ່າງມັນຈັ່ງໃດ Time Frame ໄລຍະສັ້ນ ໄລຍະຍາວ ທຸກຄົນເນາະ. ອັນນີ້ Time Frame 1 ຊົ່ວໂມງຂອງກຣາຟ BTC ເດີທຸກຄົນເດີ ເຫັນບໍ່? ເຮົາຊູມເບິ່ງໄດ້ເນາະ ອັນນີ້ 1 ຊົ່ວໂມງເນາະ. ແຕ່ມາເບິ່ງຢູ່ນີ້ເນາະ ເຫັນບໍ່? ມັນຈະມີ 1H ຕົວນີ້ເນາະ 1 ຊົ່ວໂມງ ເຫັນບໍ່? ເຮົາສາມາດທີ່ຈະເລືອກໄດ້ເນາະ. ແຕ່ໃນກໍລະນີທີ່ເຮົາເລືອກ Time Frame 30 ວິນາທີນີ້ ຍັງບໍ່ໄດ້ເນາະ ສຳລັບຢູ່ໃນ TradingView ຕົວນີ້ເນາະ ເພາະວ່າໃຊ້ຟຣີເດ້ ບໍ່ໄດ້ຈ່າຍເງິນເດ້ເນາະ ບໍ່ໄດ້ສະໝັກມັນເນາະ. ອັນນີ້ມັນຈະໄດ້ແຕ່ 1 ນາທີເນາະ 1 ນາທີນີ້ເຮົາເບິ່ງໄດ້ ອີ່ມໆເລີຍເນາະ ຄວາມຜັນຜວນນີ້ເນາະ. ແຕ່ກໍຍັງບໍ່ຜັນຜວນສູ້ Time Frame 30 ວິເນາະ. ແທ່ງທຽນ 1 ນາທີເນາະທຸກຄົນເນາະ. ຄື XR Trade ນີ້ເຫັນບໍ່? Time Frame 30 ວິນາທີເນາະ ມັນກໍຊິໄປໄວເນາະ ເຫັນບໍ່? ເອີ້ນໄດ້ວ່າຜັນຜວນຫຼາຍກວ່າເນາະ. ບໍ່ວ່າຈະເລືອກ Time Frame ຕົວໃດທຸກຄົນເນາະ ໃຫ້ເບິ່ງທີ່ໂຕເຮົາວ່າເຮົາມັກແບບໃດ. ມັນຢູ່ທີ່ຄົນມັກເລີຍເນາະ ວ່າເລື່ອງໄລຍະສັ້ນໄລຍະຍາວເນາະ. ບາງຄົນກະມັກຄວາມຕື່ນເຕັ້ນເລົ້າໃຈເນາະ ເຮົາຍອມຮັບຄວາມສ່ຽງໄດ້ ເຖິງແມ່ນວ່າມັນຈະສະວິງແຮງເນາະ ມັນຈະຜັນຜວນແຮງເນາະ ກະເລືອກເທຣດ Time Frame ໄລຍະສັ້ນເນາະ. ສຳລັບການເທຣດຂອງແຕ່ລະຄົນເນາະ ສະໄຕຂອງເຮົາເໝາະກັບແບບໃດ. ບາງຄົນກະໄລຍະຍາວເນາະ ມັກແບບໄລຍະຍາວກະເປັນໄປໄດ້ທຸກຄົນເນາະ. ແຕ່ກໍຢ້ຳວ່າທຸກໆການລົງທຶນມີຄວາມສ່ຽງເດີທຸກຄົນເດີ. ໃຫ້ທຸກຄົນສຶກສາຫາຄວາມຮູ້ດີໆ, ລົງທຶນດ້ວຍຈຳນວນເງິນເຢັນ ແລະ ລົງທຶນໃນສິ່ງທີ່ເຮົາມີຄວາມຮູ້ກັບມັນແທ້ໆເດີທຸກຄົນເດີ. ຖ້າงั้ນໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າເຮົາຈະຕັດສິນໃຈນຳເງິນເຂົ້າໄປເທຣດ ເຂົ້າໄປລົງທຶນເດີທຸກຄົນເດີ. ທຸກຄລິບທີ່ຂ້ອຍເຮັດລົງໄປເປັນພຽງການເຜີຍແຜ່ຄວາມຮູ້, ເຜີຍແຜ່ປະສົບການຊື່ໆເນາະ ສຳລັບຄົນທີ່ກຳລັງເທຣດຢູ່, ຄົນທີ່ກຳລັງລົງທຶນຢູ່ວ່າຊັ້ນຊະເນາະ. ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເດີທຸກຄົນເດີ. ຖ້າงั้ນໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ. ໂອເຄ ກົດຕິດຕາມໄວ້, ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.